ບຸນແທ້ຊ່ວງນີ້. ເປັນຈັ່ງໃດພີ່ນ້ອງ ຄືບໍ່ເຫັນສາຍບຸນແທ້ຊ່ວງນີ້ ເຂົາເຈົ້າພາກັນໄປໃສເບິດເນາະ? ຄືເປັນງຽບໆເຫງົາໆ ຫຼາຍເດືອນແລ້ວນະ ຄືບໍ່ພາກັນເຮັດວຽກເຮັດງານເນາະ? ເປັນຈັ່ງໃດເນາະ ບໍ່ມີຄົນບໍລິຈາກບໍ່? ງຽບແຮງອີ່ຫຼີເດ້ພີ່ນ້ອງ ແນມໄປທາງໃດ ເບິ່ງເລື່ອນໄປທາງໃດກໍບໍ່ເຫັນເນາະ ບໍ່ເຫັນສາຍບຸນແລ້ວຊຸມື້ນີ້ ຫຼືວ່າ ນີ້ເນາະພີ່ນ້ອງເອີຍ ບ່າວກ້ອງເພິ່ນຕັ້ງຄຳຖາມ ເປັນຫຍັງເນາະ ຍຸກນີ້ສະໄໝນີ້ຄືບໍ່ເຫັນຢູທູບເບີສາຍບຸນແລ້ວເນາະ? ເອົາ ກ່ອນອື່ນບ່າວຈິດກໍຕ້ອງຂໍກາບທັກທາຍ ສະຫວັດດີຄັບ ສະຫວັດດີ ແລະ ສະບາຍດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເດີ. ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງຢູທູບຂອງບ່າວຈິດບ້ານໂຄກອີກແລ້ວເນາະ. ທັກທາຍສະບາຍດີບັນຍາກາດຕອນເຊົ້າໆ ຫຼັງຈາກທີ່ບ່າວຈິດກະຫ່າງຫາຍ ຫາຍໜ້າຫາຍຕາໄປເນາະ ບໍ່ມີເວລາໄດ້ຖ່າຍຄລິບ. ມື້ນີ້ບ່າວຈິດກໍຈະມາຫຍິບຍົກເອົາຄຳຖາມ ບ່າວຈິດກໍເຊື່ອເລີຍວ່າທຸກຄົນກໍໜ້າຈະສົງໄສ ແລະ ກໍຢາກຮູ້ຄືກັນເນາະວ່າ ເປັນຫຍັງຢູທູບເບີລາວໃນຍຸກນີ້ສະໄໝນີ້ຄືລົດໜ້ອຍຖອຍລົງໄປເນາະ. ໃນຖານະທີ່ບ່າວຈິດກໍເປັນຄົນບ້ານໂຄກເນາະພີ່ນ້ອງ ບ້ານໂຄກນີ້ຕ້ອງບອກເລີຍວ່າເປັນໝູ່ບ້ານທີ່ມີຄົນເຮັດຢູທູບເບີສາຍບຸນຫຼາຍທີ່ສຸດເນາະ ຈົນ FC ເພິ່ນຕັ້ງໃຫ້ວ່າເປັນໝູ່ບ້ານສາຍບຸນເນາະພີ່ນ້ອງເອີຍ. ຕ້ອງຍ້ອນໄປເມື່ອ 3 ເຖິງ 4 ປີທີ່ແລ້ວເນາະ ຕ້ອງຍອມຮັບເລີຍວ່າມີຢູທູບເບີໜ້າໃໝ່ຜຸດຂຶ້ນມາເລື້ອຍໆເນາະພີ່ນ້ອງເອີຍ. ໃນໝູ່ບ້ານຂອງບ່າວຈິດກະມີຫຼາຍເນາະ ບໍ່ວ່າຈະເປັນສາຍເປີດໃຈ ສາຍຫາຄູ່ເນາະ ສາຍວິຖີຊີວິດ ຖ່າຍທຳມະຊາດ ຖ່າຍວິຖີຊີວິດປະຈຳວັນແຕ່ລະມື້ກະມີເນາະ ແລ້ວກະສາຍບຸນເນາະ. ຕ້ອງຍອມຮັບເລີຍວ່າຕອນນັ້ນນະ ມີຄົນເຮັດຢູທູບສາຍບຸນຫຼາຍ. ຊ່ວງນັ້ນນະ ກະແສຂອງບ່າວຕຽງກຳລັງມາແຮງເນາະພີ່ນ້ອງເອີຍ ເພາະວ່າໃນໝູ່ບ້ານນະ ເປັນບ່າວຕຽງທີ່ເຮັດຢູທູບປະສົບຜົນສຳເລັດຄົນດຽວໃນໝູ່ບ້ານເນາະ ເປັນຄົນທີ່ເຮັດຢູທູບແລ້ວມີລາຍໄດ້. ແລະ ບັດທີນີ້ຄົນໃນໝູ່ບ້ານເຫັນວ່າເຮັດຢູທູບແລ້ວໄດ້ເງິນ ໄດ້ເງິນແລ້ວ ບັດນີ້ກະເຮັດຕາມໆກັນມາບາດນີ້ເນາະພີ່ນ້ອງເອີຍ. ຕອນນັ້ນບ່າວຕຽງກຳລັງເປັນກະແສ ຫຼືວ່າສາຍບຸນກຳລັງເປັນກະແສເນາະ ຢູທູບເບີໜ້າໃໝ່ ບໍ່ຮູ້ວ່າຊິເຮັດຄອນເທັນອີ່ຫຍັງ ຈັບທິດທາງບໍ່ຖືກ ກະເຮັດໄປໃນທິດທາງດຽວກັນເລີຍ ນັ້ນກະເຮັດສາຍບຸນເນາະ. ເພາະວ່າໃຜເຮັດໃຜກະໄດ້ ຕ້ອງຍອມຮັບ ຊ່ວງນັ້ນເປັນຊ່ວງຂາຂຶ້ນຂອງສາຍບຸນອີ່ຫຼີເນາະພີ່ນ້ອງ. ໃຜເຮັດໃຜກະໄດ້ໃນຊ່ວງນັ້ນ ຕ້ອງບອກເລີຍວ່າຜູ້ຕິດຕາມນີ້ຂຶ້ນໄວຂະໜາດເນາະ ເຮັດກະແສສາຍບຸນ ເຮັດອາທິດໜຶ່ງ ສອງອາທິດກະຜ່ານກົດຢູທູບ ສາມາດມີລາຍໄດ້ຈາກຢູທູບໄດ້ເນາະພີ່ນ້ອງເອີຍ. ເພາະວ່າເປັນກະແສແຮງຕອນນັ້ນເນາະ ກະແສຂອງສາຍບຸນມາແຮງ ກະເລີຍພາກັນເຮັດຕາມໃນທິດທາງດຽວກັນ ກະຄືເຮັດສາຍບຸນເນາະພີ່ນ້ອງເອີຍ. ແນ່ນອນເນາະ ຄົນທີ່ເຮັດສາຍບຸນນີ້ກະມີທັງຄົນດີ ແລະ ຄົນບໍ່ດີເນາະພີ່ນ້ອງເອີຍ. ມັນກະມີເກີດດຣາມາຂຶ້ນມາກະຫຼາຍຢູ່ເນາະ ເລື່ອງທີ່ໂກງເງິນຜູ້ໃຫຍ່ໃຈບຸນແດ່ເນາະ ມັນກະມີຢູ່ໃຫ້ເຫັນຢູ່ເນາະ. ບ່າວຈິດກະບໍ່ຮູ້ດອກວ່າຜູ້ໃດດີ ຜູ້ໃດບໍ່ດີ ຜູ້ໃດໂກງ ຜູ້ໃດບໍ່ໂກງເນາະ. ເອົາ ເຂົ້າເລື່ອງກັນເລີຍເນາະ ບາດນີ້ເວົ້າຫຼາຍຢ່າຫ່າງ. ບ່າວຈິດກະຈະມາຕອບໃນມຸມມອງຂອງບ່າວຈິດເນາະ ວ່າເປັນຫຍັງຢູທູບເບີສາຍບຸນໃນຍຸກນີ້ສະໄໝນີ້ເປັນຫຍັງຄືລົດໜ້ອຍຖອຍລົງເນາະພີ່ນ້ອງເອີຍ. ບ່າວຈິດກະຈະມາຕອບໃນມຸມມອງຂອງບ່າວຈິດ ໃນຖານະທີ່ບ່າວຈິດກະເປັນຄົນໜຶ່ງທີ່ເຮັດສາຍບຸນຄືກັນເນາະ. ບ່າວຈິດກະຈະມາເຂົ້າເລື່ອງກັນເລີຍບາດນີ້ເນາະ ວ່າສາເຫດທີ່ຢູທູບເບີສາຍບຸນລົດໜ້ອຍຖອຍລົງນີ້ກະຄື ໜຶ່ງເລີຍ ສາເຫດຫຼັກໆເນາະ ທີ່ຢູທູບເບີລາວ ຫຼືວ່າຊາວຢູທູບເບີນີ້ໜ້າຈະປະສົບພົບເຈີບັນຫານີ້ຄືກັນ ນັ້ນກະຄືບັນຫາສ້າງລາຍໄດ້ ຫຼືວ່າຍອດວິວທີ່ບໍ່ຄືເກົ່ານັ້ນເອງເນາະພີ່ນ້ອງເອີຍ. ຕ້ອງບອກກ່ອນເລີຍເນາະວ່າຊ່ວງນີ້ຢູທູບເພິ່ນມີກົດເກນປ່ຽນອັລກໍຣິທຶມໃໝ່ບໍ່ ຫຼືວ່າຈັ່ງໃດນີ້ແຫຼະເນາະພີ່ນ້ອງເອີຍ ຊຶ່ງມັນສົ່ງຜົນໃຫ້ຍອດວິວ ຫຼືວ່າຜູ້ຊົມນີ້ລົດໜ້ອຍຖອຍລົງໄປເນາະ. ຖ້າວ່າຍອດວິວບໍ່ຫຼາຍ ເຮົາໄປຖ່າຍນີ້ ເຮົາກະຊິບໍ່ໄດ້ເງິນພີ່ນ້ອງເອີຍ ມັນກະບໍ່ຄຸ້ມເນາະ ບໍ່ຄຸ້ມຄ່ານ້ຳມັນ ບໍ່ຄຸ້ມຄ່າເດີນທາງນີ້ແຫຼະເນາະພີ່ນ້ອງເອີຍ ໄປຫາຖ່າຍບ່ອນນັ້ນບ່ອນນີ້ເນາະ. ຖ້າວ່າຍອດວິວໜ້ອຍ FC ບໍ່ເບິ່ງໂຄສະນາໃຫ້ ກະຈະບໍ່ໄດ້ລາຍໄດ້ຈາກຢູທູບເນາະ. ນີ້ແຫຼະ ຄົນຢູທູບເບີຊ່ອງນ້ອຍໆ ກໍໄປບໍ່ລອດພີ່ນ້ອງເອີຍ ໄປຕໍ່ບໍ່ໄດ້ເນາະ ເພາະວ່າບໍ່ມີຄົນເບິ່ງ ບໍ່ມີຄົນສະໜັບສະໜູນ ບໍ່ມີຍອດວິວຫຼາຍ ກະບໍ່ໄດ້ເງິນ ກະເຮັດໃຫ້ທໍ້ເນາະ ເຮັດໃຫ້ເລີກຖ່າຍໄປ. ສຳລັບຢູທູບເບີຊ່ອງນ້ອຍໆ ສຳລັບຊ່ອງໃຫຍ່ໆເນາະ ຊ່ອງໃຫຍ່ໆ ຜູ້ທີ່ເພິ່ນມີຖານແຟນຄລັບ ຜູ້ເພິ່ນທີ່ມີຄົນສະໜັບສະໜູນເບິ່ງໂຄສະນາໃຫ້ ເພິ່ນກະຈະມີລາຍໄດ້ຈາກຄ່າໂຄສະນາ ເພິ່ນກະຈະໄປຕໍ່ໄດ້ໃນການເຮັດຢູທູບເນາະ. ການທີ່ຍອດວິວໜ້ອຍນີ້ ມັນກະມີຫຼາກຫຼາຍປັດໄຈເນາະ ສຳລັບການເຮັດຄອນເທັນສາຍບຸນພີ່ນ້ອງເອີຍ. ໜຶ່ງເລີຍທີ່ບ່າວຈິດເວົ້າກໍຄື ຢູທູບເພິ່ນປ່ຽນກົດໃໝ່ເນາະ ກໍເຮັດໃຫ້ຍອດວິວໜ້ອຍລົງເນາະ ມັນບໍ່ຂຶ້ນຟີດ ແລະ ອີກຢ່າງທີສອງເນາະ ໜ້າຈະເປັນບັນຫາຫຼັກເລີຍສຳລັບສາຍບຸນເນາະພີ່ນ້ອງເອີຍ ນັ້ນກໍຄືເຮົາໄປຊ່ອຍນີ້ເນາະ ສົມມຸດວ່າໄປຊ່ອຍເຂດນີ້ ຕອນຍັງບໍ່ມີອີ່ຫຍັງກະຮັກກະແພງກັນດີພີ່ນ້ອງເອີຍ ບັດພໍຜູ້ໃຫຍ່ເພິ່ນສ້າງບ້ານໃຫ້ເນາະ ສ້າງບ້ານຫຼັງງາມໆ ມີຄົບຈົບ ບໍ່ວ່າຈະເປັນຫ້ອງນ້ຳ ເຮືອນຄົວ ຫ້ອງນອນ ເປັນເຮືອນຫຼັງບັກໃຫຍ່ເນາະ ພໍຜູ້ຫຼັກຜູ້ໃຫຍ່ເພິ່ນສ້າງໃຫ້ແລ້ວ ກະພາກັນຕີທະເລາະກັນ ແຕກແຍກເລີກລາກັນໄປ ມີໃຫ້ເຫັນຫຼາຍເຂດແຮງເນາະພີ່ນ້ອງເອີຍ. ສ້າງບ້ານສ້າງເຮືອນໃຫ້ແລ້ວ ກະພາເປັນຄົນລະຄົນເນາະ. ຕອນຍັງບໍ່ມີກະເວົ້າດີໆ ພີ່ນ້ອງເອີຍ ຕອນໄດ້ເຮືອນໄດ້ຊານແລ້ວກະເປັນຄົນລະຄົນເນາະ. ເຮົາຜູ້ທີ່ໄປຊ່ອຍນີ້ ກັບມາຮ້າຍເຮົາບາດນີ້ເນາະພີ່ນ້ອງເອີຍ ມັນມີໃຫ້ເຫັນໄດ໋ເນາະ. ເຮົາຫວັງດີກັບເພິ່ນນີ້ເນາະ ຄອຍໄປຖ່າຍໄປຊັບພອດອີ່ຫຍັງຕ່າງໆ ຈົນໄດ້ເຮືອນໄດ້ຊານນີ້ ເພິ່ນບໍ່ໄດ້ວ່າເຮົາດີໄດ໋ ຜູ້ລາງຄົນເນາະ. ມີໃຫ້ເຫັນ ມີໃຫ້ເຫັນເນາະ. ອັນນີ້ FC ເພິ່ນກະເບື່ອໜ່າຍເນາະ ເພິ່ນກະບໍ່ຢາກຊ່ອຍ ຊ່ອຍໄປແລ້ວກະບໍ່ໄດ້ອີ່ຫຍັງເນາະ ບຸນກະບໍ່ໄດ້ພີ່ນ້ອງ ຊ່ອຍໄປແລ້ວກະມີແຕ່ຊິຜິດຖຽງກັນ ເລີກລາກັນໄປນີ້ເນາະ. ເພິ່ນກະເບື່ອ ເພິ່ນກະບໍ່ຢາກຊ່ອຍ ເພິ່ນກະບໍ່ຢາກເບິ່ງບາດນີ້ເນາະ. ອັນນີ້ກະຄືສາເຫດທີສອງພີ່ນ້ອງເອີຍ. ແລ້ວກະຄວາມຈຳເຈແດ່ເນາະ ກະຈະປະມານນີ້ເນາະ ສຳລັບຂໍ້ທີໜຶ່ງ. ຂໍ້ທີສອງເລີຍກະຄື ບ່າວຈິດກະປະສົບພົບເຈີກັບໂຕເອງເລີຍບັນຫານີ້ເນາະ ກະຄືຕອນນີ້ມັນບໍ່ມີບ່ອນໄປຖ່າຍແລ້ວເນາະ ມັນເບິດແລ້ວເນາະພີ່ນ້ອງເອີຍ. ຢູທູບເບີຊ່ອງນ້ອຍໆ ຄືບ່າວຈິດນີ້ເນາະ ກະອາໄສໄປຖ່າຍລະແວກໃກ້ຄຽງເນາະ ລະແວກໃກ້ບ້ານຫັ້ນແຫຼະ ມີເຂດນັ້ນເຂດນີ້ ກະໄປຖ່າຍເນາະ. ແລ້ວບັດທີນີ້ ມັນບໍ່ມີເຂດໃຫ້ໄປຖ່າຍແລ້ວເນາະ ແຖວໃກ້ນະ ມັນບໍ່ມີເຂດຍາກຈົນ ບໍ່ມີເຂດທີ່ໜ້າຊ່ວຍເຫຼືອແລ້ວ ມັນກະບໍ່ມີບ່ອນໄປຖ່າຍ ບາດນີ້ຈັກຊິຖ່າຍອີ່ຫຍັງເນາະພີ່ນ້ອງເອີຍ. ອັນນີ້ກະຄືສາເຫດເນາະ ທີ່ຢູທູບເບີຊ່ອງນ້ອຍໆ ລົດໜ້ອຍຖອຍລົງເນາະ ມັນບໍ່ມີບ່ອນໄປຖ່າຍແລ້ວ ບາດນີ້ກະໄປຖ່າຍແຕ່ບ່ອນເກົ່າໆ ໄປຖ່າຍເຂດເກົ່າໆທີ່ເຄີຍຊ່ອຍເນາະ ບໍ່ຈົບບໍ່ສິ້ນ ບາດນີ້ມັນກະຈຳເຈ FC ເພິ່ນກະເບື່ອໜ່າຍ ເພິ່ນກະບໍ່ຢາກເບິ່ງ ເລີກຕິດຕາມໄປກະມີເນາະ. ອັນນີ້ກະຄືສາເຫດທີສອງ. ສາເຫດທີສາມເນາະ ສາເຫດທີສາມກະຄືການແຂ່ງຂັນສູງແຮງເນາະ ສາຍນີ້ ສາຍບຸນນີ້ ເພາະວ່າມີແຕ່ຄົນເຮັດໄປທິດທາງດຽວກັນເບິດເລີຍເນາະ. ເຮັດສາຍບຸນກະເຮັດສາຍບຸນໄປນຳກັນ ໄປຖ່າຍເຂດໜຶ່ງ ໄປກັນ 10 20 ຄົນເນາະ ໄປຢູ່ບ່ອນດຽວກັນເນາະ. FC ເພິ່ນກໍເລືອກເບິ່ງບາດນີ້ເນາະ FC ເພິ່ນກໍເລືອກເບິ່ງ ເພິ່ນກໍເລືອກເບິ່ງຜູ້ທີ່ເພິ່ນມັກເບິ່ງຫັ້ນແຫຼະເນາະ ເພາະວ່າໄປຖ່າຍບ່ອນດຽວກັນເນາະ ເພິ່ນກໍຈັກຊິເບິ່ງຊ່ອງໃດ ເພິ່ນກໍເບິ່ງ ເລືອກເບິ່ງຊ່ອງທີ່ເພິ່ນຕິດຕາມ ຊ່ອງຜູ້ຄົນທີ່ເພິ່ນມັກຫັ້ນແຫຼະເນາະ. ການເຮັດຢູທູບເບີສາຍບຸນນີ້ມັນມີການແຂ່ງຂັນສູງເນາະ ເພາະວ່າຢູທູບເບີກະມີແຕ່ເຮັດໃນທິດທາງດຽວກັນເບິດເລີຍເນາະ FC ເພິ່ນກະເລືອກເບິ່ງ ກະຈະປະມານນີ້ສຳລັບຂໍ້ທີສາມ. ແລ້ວກະຂໍ້ທີສີ່ເນາະ ມັນເກີດປະເດັນເລື່ອງດຣາມາ ເລື່ອງບໍລິຈາກເງິນເນາະ ມີການຕັ້ງຄຳຖາມດຣາມາກ່ຽວກັບການບໍລິຈາກຄວາມບໍ່ໂປ່ງໃສ ມີການຍັກຍອກເງິນຈາກຜູ້ໃຫຍ່ແດ່ເນາະ ການໂກງເງິນຈາກຜູ້ໃຫຍ່ທີ່ເພິ່ນມີຈິດໃຈສັດທາເນາະ ຢາກຈະຝາກໄປໃຫ້ຜູ້ນີ້ນະ ຝ າກໄປໃຫ້ຜູ້ນີ້ຈັກ 100 ຫຼຽນບໍ ແຕ່ວ່າໄປບໍ່ຮອດນ້ອງຜູ້ນີ້ເນາະ ໄປຮອດຢູ່ ແຕ່ວ່າມັນໄປຮອດບໍ່ຮອດ 100 ເນາະ ມັນກະມີເນາະ ມັນກະມີໃຫ້ເຫັນ ມັນກະມີທັງຄົນດີບໍ່ດີແຫຼະເນາະ ອັນເຮັດອັນນີ້ກະໄດ້ ນີ້ແຫຼະເນາະພີ່ນ້ອງເອີຍ ມັນກະມີໃຫ້ເຫັນເນາະ ສຳລັບຂໍ້ທີ 4 ປະເດັນດຣາມາເລື່ອງເງິນບໍລິຈາກ ຄວາມບໍ່ໂປ່ງໃສເນາະ ເຂົ້າວັດເຄິ່ງໜຶ່ງ ກຳມະການເຄິ່ງໜຶ່ງ ວ່າຊັ້ນເນາະ ມັນກະມີເນາະ ມັນກະມີທັງຄົນດີ ແລະ ຄົນບໍ່ດີ ອັນວ່າເຮັດສາຍບຸນນີ້ກະໄດ້ເນາະ ເລືອກເບິ່ງເອົາພີ່ນ້ອງເອີຍ ຊື້ກິນໄມ່ໝົດ ຄົດກິນໄດ້ໄມ່ນານເນາະ ຜູ້ໃດທີ່ຄົດໂກງກະຄືຊິເຮັດໄດ້ບໍ່ເຫິງດອກ ສຳລັບສາຍບຸນນີ້ເນາະ ພີ່ນ້ອງເອີຍ ອັນນີ້ແຫຼະເນາະ ມັນເກີດຄວາມບໍ່ໂປ່ງໃສ ມັນກະເຮັດໃຫ້ຄວາມເຊື່ອຖືຈາກຜູ້ໃຫຍ່ໃຈບຸນນີ້ ມັນກະລົດນ້ອຍຖອຍລົງໄປ ຜູ້ໃຫຍ່ເພິ່ນກະບໍ່ຢາກເບິ່ງເນາະ ກະບໍ່ໄດ້ຮັບການສະໜັບສະໜູນ ບໍ່ໄດ້ຄ່າໂຄສະນາ ບໍ່ໄດ້ຄ່າບໍລິຈາກເນາະ ຜູ້ໃຫຍ່ໃຈບຸນເພິ່ນກະບໍ່ເຊື່ອໃຈເນາະ ເພິ່ນກະບໍ່ສະໜັບສະໜູນ ເພິ່ນກະຍົກເລີກຕິດຕາມ ບໍ່ຊ່ອຍເຫຼືອເນາະ ຢູທູບເບີນີ້ ຢູທູບເບີສາຍບຸນນີ້ຕ້ອງບອກເລີຍວ່າມັນມີລາຍໄດ້ຫຼາຍຊ່ອງທາງເນາະ ໜຶ່ງເລີຍກະລາຍໄດ້ຈາກຜູ້ໃຫຍ່ໃຈບຸນເພິ່ນໃຫ້ຄ່ານ້ຳເມືອກນ້ຳມັນແດ່ ໃຫ້ຄ່າບໍລິຈາກໄປຊ່ວຍຜູ້ນັ້ນຜູ້ນີ້ແດ່ເນາະ ແລ້ວກະລາຍໄດ້ຈາກຢູທູບແດ່ເນາະ ອັນນີ້ກະຕ້ອງບອກເລີຍວ່າຢູທູບເບີຊ່ອງໃຫຍ່ໆເພິ່ນນີ້ກະ ເພິ່ນກະລວຍເນາະ ເພິ່ນມີລາຍໄດ້ດີ ເພາະວ່າມີຖານແຟນຄລັບ ມີຄົນເບິ່ງໂຄສະນາໃຫ້ຫຼາຍນີ້ເນາະ ຜູ້ເພິ່ນທີ່ຕັ້ງໃຈເຮັດງານແທ້ໆນີ້ກະມີຢູ່ເນາະພີ່ນ້ອງ ຜູ້ເພິ່ນທີ່ບໍ່ໄດ້ໂກງເງິນຂອງຜູ້ໃຫຍ່ເນາະ ກະຄືຊ່ອງໃຫຍ່ໆຊຸມື້ນີ້ແຫຼະເນາະ ບ່າວຈິດກະເຊື່ອເລີຍວ່າເພິ່ນກະຄືຊິບໍ່ໄດ້ໂກງດອກ ເພາະວ່າອາໄສລາຍໄດ້ຈາກຢູທູບ ກະຄືໜ້າຈະຊື້ລົດເງິນສົດໄດ້ເນາະ ເພາະວ່າຕອນນັ້ນນະມັນປັງແຮງອີ່ຫຼີເນາະພີ່ນ້ອງເອີຍ ຕ້ອງຍອມຮັບເລີຍວ່າຢູທູບເບີເມື່ອ 3-4 ປີທີ່ແລ້ວນະ ຊ່ອງໃຫຍ່ໆ ຊ່ອງຜູ້ທີ່ເພິ່ນເຮັດມາກ່ອນນະ ເພິ່ນລາຍໄດ້ຕໍ່ເດືອນບໍ່ຕ່ຳກວ່າຫຼັກແສນເນາະ ເພາະວ່າມີຍອດວິວແຕ່ລະຄລິບຫຼັກແສນຫຼັກລ້ານ ແລ້ວບັດທີນີ້ເພິ່ນລົງຄລິບຊຸມື້ຊຸມື້ນີ້ເນາະ ມັນກະໄດ້ເນາະ ບ່າວຈິດເຊື່ອເລີຍວ່າຢູທູບເບີຊ່ອງໃຫຍ່ໆເພິ່ນກະໜ້າຈະບໍ່ຄົດບໍ່ໂກງເນາະ ເພິ່ນກະເລີຍໄດ້ຄວາມໄວ້ເນື້ອເຊື່ອໃຈຈາກ FC ຈາກຜູ້ຫຼັກຜູ້ໃຫຍ່ ໃຫ້ການສະໜັບສະໜູນຄ່າໂຄສະນາ ໃຫ້ຄ່ານ້ຳເມືອກນ້ຳມັນ ໃຫ້ຄ່າໄປຊ່ອຍຜູ້ນັ້ນຜູ້ນີ້ເນາະ ກະໄດ້ບຸນນຳກັນ ເພິ່ນກະເປັນສະພານບຸນໃຫ້ຜູ້ໃຫຍ່ເນາະ ກະຕ້ອງສັງເກດໄດ້ເລີຍວ່າ ຊ່ອງໃຫຍ່ໆເພິ່ນຈະໄປລອດເນາະ ເພາະວ່າເພິ່ນມີຖານແຟນຄລັບ ມີ FC ຄອຍສະໜັບສະໜູນເນາະ ແຕ່ສຳລັບຊ່ອງນ້ອຍໆ ຊ່ອງນ້ອຍໆກະໄປຕໍ່ບໍ່ໄດ້ດ້ວຍຫຼາຍໆສາເຫດ ຫຼາຍໆປັດໄຈເນາະ ປັດໄຈຫຼັກໆກະຄືຍອດວິວບໍ່ມີເນາະ ຍອດວິວບໍ່ມີແລ້ວ ເຮົາຊິເຮັດໄປເພື່ອຫຍັງບາດນີ້ ເຮັດໃຫ້ໃຜເບິ່ງນີ້ນະ ເຮັດໄປແລ້ວກະບໍ່ໄດ້ເງິນຫັ້ນນະ ມັນບໍ່ມີຄົນເບິ່ງເນາະ ບໍ່ໄດ້ເງິນຈາກຄ່າໂຄສະນາ ບໍ່ໄດ້ເງິນຈາກຜູ້ໃຫຍ່ ມີແຕ່ເສຍ ມີແຕ່ເສຍກັບເສຍເນາະ ເສຍຄ່ານ້ຳມັນ ເສຍຄ່າຢູ່ຄ່າກິນຈັ່ງຊີ້ເນາະ ມັນກະບໍ່ໄດ້ຫຍັງ ຢູທູບເບີຊ່ອງນ້ອຍໆກະລົດໜ້ອຍຖອຍລົງໄປເນາະ ສາຍບຸນນີ້ກະມັນຕ້ອງໃຊ້ທຶນເນາະ ມັນຕ້ອງໃຊ້ທຶນ ຖ້າວ່າບໍ່ມີໃຈແລ້ວ ກະຄືໄປບໍ່ລອດ ກະຄືຢ່າງທີ່ເຮົາເຫັນທຸກມື້ນີ້ເນາະ ຢູທູບເບີສາຍບຸນກະລົດໜ້ອຍຖອຍລົງໄປ. ອັນນີ້ກະຄືໃນແງ່ມຸມຂອງບ່າວຈິດເອງເນາະ ກະມີສາມສີ່ປັດໄຈນີ້ແຫຼະທີ່ເຮັດໃຫ້ຢູທູບເບີສາຍບຸນລົດໜ້ອຍຖອຍລົງໄປເນາະ. ສຳລັບ FC ມີຄວາມຄິດເຫັນຈັ່ງໃດແດ່ ກະຄອມເມັນມາແລກປ່ຽນກັບບ່າວຈິດໄດ້ເດີເນາະພີ່ນ້ອງ. ສຳລັບຄລິບນີ້ກໍຈະມີປະມານນີ້ແຫຼະເນາະ. ຖ້າວ່າບ່າວຈິດເວົ້າຜິດພາດປະການໃດກໍຕ້ອງຂໍໂທດຂໍອະໄພນຳຫຼາຍໆເດີເນາະພີ່ນ້ອງເອີຍ. ຖ້າວ່າ FC ມີຄວາມຄິດເຫັນຈັ່ງໃດກໍສາມາດຄອມເມັນມາແລກປ່ຽນກັບບ່າວຈິດໄດ້ເດີເນາະ ວ່າເປັນຫຍັງຢູທູບເບີສາຍບຸນໃນຍຸກນີ້ສະໄໝນີ້ຄືລົດໜ້ອຍຖອຍລົງໄປ ຄືບໍ່ຄືແຕ່ເກົ່າເນາະ. ສຳລັບບ່າວຈິດຄິດນີ້ ມັນໜ້າຈະເຖິງຈຸດດິ່ງ ມັນໜ້າຈະເຖິງຈຸດຕົກຂອງຢູທູບສາຍບຸນແລ້ວເນາະ. ກໍຄືພາກັນໄປບໍ່ລອດ ຢ່າງທີ່ເຮົາເຫັນນີ້ແຫຼະ ມັນຕ້ອງໃຊ້ເງິນໃຊ້ທຶນໃນການເຮັດຄອນເທັນ. ຖ້າວ່າຜູ້ທີ່ບໍ່ມີຈິດສັດທາ ບໍ່ມີໃຈສັດທາໃນການເຮັດຄວາມດີນີ້ ກໍຄືຈະໄປຕໍ່ບໍ່ໄດ້ຢ່າງທີ່ເຮົາເຫັນນັ້ນແຫຼະເນາະ. ກໍຈະເຫຼືອແຕ່ຊ່ອງໃຫຍ່ໆເນາະ ຊ່ອງທີ່ເພິ່ນມີຖານແຟນຄລັບຢູ່ແລ້ວ ເພິ່ນກໍໄປຕໍ່ໄດ້ເນາະ ພີ່ນ້ອງເອີຍ. ກໍຈະມີປະມານນີ້ແຫຼະເນາະ ສຳລັບຄລິບນີ້ ພີ່ນ້ອງເອີຍ. ໂອເຄເນາະ ພີ່ນ້ອງ ສຳລັບຄລິບນີ້ ບ່າວຈິດກໍຕ້ອງຂໍໂຕເອີ່ຍຄຳວ່າສະບາຍດີ ຂໍໂຕລາໄປກ່ອນເດີເນາະ ພີ່ນ້ອງເອີຍ. ສາມາດຄອມເມັນມາບອກບ່າວຈິດໄດ້ເນາະ ວ່າສາເຫດຫຍັງຢູທູບເບີຈັ່ງລົດໜ້ອຍຖອຍລົງໄປ ພີ່ນ້ອງ. ສຳລັບ FC ທ່ານໃດມີຄວາມຄິດເຫັນເພີ່ມເຕີມຈັ່ງໃດກໍຄອມເມັນມາບອກໄດ້ເດີເນາະ. ໂອເຄ ສຳລັບຄລິບນີ້ ບ່າວຈິດຂໍໂຕເອີ່ຍຄຳວ່າສະບາຍດີ ຂໍໂຕລາໄປກ່ອນເດີ.